ສະບາຍດີເນາະ, ມື້ນີ້ຊິມາແຊປະສົບການກ່ຽວກັບວ່າ ກ່ອນເມຍເຮົາຊິເກີດລູກ ເຮົາຕ້ອງກະກຽມຫຍັງແດ່ເນາະ. ສິ່ງທີ່ເຮົາຈະຕ້ອງກະກຽມກໍຄື ໜຶ່ງນີ້ ຜ້າອ້ອມ ອ້ອມແບບຊີ້ເນາະ, ເປັນຜ້າແບບນີ້ ຜ້າແບບນີ້ ຜ້າອ້ອມ. ສອງມາລະ ເສື້ອລູກ ເສື້ອລູກ. ສ່ວນວ່າສົ້ງບໍ່ຈຳເປັນເນາະ. ໝວກ ໝວກລູກ ແລ້ວກະສົບມື ແລ້ວກະສົບຕີນຂອງລູກເນາະ. ຜ້າຫໍ່ໂຕ ຜ້າຫໍ່ໂຕ ຜ້າແພຂົນໜູນະ ເປັນ ຖ້າເອົາລະບົບແບບນາໂນຊິດີທີ່ສຸດ ເພາະວ່າມັນຈະອ່ອນນຸ້ມເນາະ. ສິ່ງເຫຼົ່ານີ້ແມ່ນເຮົາຈະຕ້ອງກຽມ ຢ່າງໜ້ອຍຢ່າງລະ 5 ຫາ 10 ຢ່າງເນາະ. ແລ້ວເຮົາມາ ແລ້ວເຮົາຊັກໄວ້ ແລ້ວກະຊັກຕາກແຫ້ງ ລີດໄວ້ແຮ່ງດີເນາະ ເພື່ອຂ້າເຊື້ອ. ແລ້ວເຮົາກໍເອົາໃສ່ຕະກ້າໄປຊີ້ ແລ້ວກໍປິດຝາໄວ້ເນາະ. ແຕ່ວ່າໃຫ້ກຽມກ່ອນປະມານເດືອນໜຶ່ງເນາະ ເພາະວ່າເມຍເຮົາຈະກຳນົດບໍ່ໄດ້ວ່າອອກມື້ໃດມື້ໃດ, ແຕ່ວ່າໝໍເພິ່ນກໍຊິເວົ້າວ່າ ມື້ນັ້ນມື້ນັ້ນລູກເຈົ້າຊິເກີດ. ຕົວຢ່າງເມຍຂອງຂ້າພະເຈົ້າກໍວ່າຊິເກີດວັນທີ 13 ເດືອນ 12 2018 ແຕ່ວ່າກໍໄດ້ເກີດກ່ອນເນາະ. ນີ້ ນັ້ນແຫຼະ ແຕ່ດີທີ່ຂ້າພະເຈົ້າກຽມໄວ້ກ່ອນເປັນເດືອນເນາະ. ເວລາເມຍເຈັບແລ້ວກໍຖືໄປເລີຍເນາະ. ອັນນັ້ນຄືເຄື່ອງເດັກນ້ອຍທີ່ຕ້ອງກຽມເນາະ. ນອກຈາກນັ້ນກໍຕ້ອງກຽມຜ້າ ນີ້ເອີ້ນຜ້າເຢັນ ຜ້າເຢັນໄວ້ເຊັດກົ້ນລູກເວລາລູກຖ່າຍນະ ຫຼືວ່າເຊັດນົມແມ່ ຫຼືວ່າເຊັດຫຍັງນີ້. ແລ້ວກໍຜ້າຮອງຂີ້ ຮອງຂີ້ເວລາລູກຂີ້ ໃສ່ຜ້ານີ້ ນີ້ເປັນຜ້າແບບຊີ້ນະ. ນີ້ແລ້ວເຮົາຊື້ມາແລ້ວເຮົາກໍໃຊ້ມີດຕັດ ມີດຕັດ ຕັດເປັນແຜ່ນ ເປັນແຜ່ນນ້ອຍສ່ຳນີ້. ເວລາ ຄັນບໍ່ຊັ້ນແລ້ວລູກມັນຈະທ່ຽວຖ່າຍ ທ່ຽວຖ່າຍຢູ່ມື້ໜຶ່ງກໍປະມານສອງເທື່ອສາມເທື່ອ ຊັ້ນລະເຕັມຜ້າອ້ອມເຮົາ. ເວລາໄປຢູ່ໂຮງໝໍແລ້ວເຮົາບໍ່ມີເວລາໄປຊັກເນາະ. ນີ້ເນາະ ອັນນີ້ຄືຕຽມສຳລັບລູກ. ນອກຈາກນັ້ນເຮົາກໍຕ້ອງຕຽມເຄື່ອງຂອງພໍ່ແມ່ ໃສ່ຕະກ້າໄວ້ແບບຊີ້ ກໍຈະມີສົ້ງເສື້ອ ສົ້ງເສື້ອໄວ້ໄປປ່ຽນເວລາຢູ່ໂຮງໝໍ ເຮົາຈະຢູ່ປະມານ 3-4 ມື້ເນາະ. ຖ້າວ່າປົກກະຕິກໍຈະໄດ້ອອກແລ້ວ ກໍຊິມີສົ້ງເສື້ອ ມີທັງຜ້າຫົ່ມແດ່ ຜ້າຫົ່ມບາງໆແດ່ ແລ້ວກໍສາດແດ່ ໝອນແດ່ ໃສ່ ແລ້ວກໍສົ້ງເສື້ອຜົວເສື້ອເມຍເນາະ ໃສ່. ກໍສຳຄັນກໍຕ້ອງມີສາຍສາກໂທລະສັບ ເພາະວ່າມັນຈະໄດ້ຕິດຕໍ່ຫາຍາດຕິພີ່ນ້ອງເນາະ. ສຳລັບຜູ້ທີ່ຈະໄປເກີດຢູ່ໂຮງໝໍມຸກດາຫານເນາະ ໂຮງໝໍລັດຂອງມຸກດາຫານ ຢູ່ຊັ້ນ 4 ຫ້ອງຕຶກກຽມຄອດ ແລະ ຫ້ອງເດັກນ້ອຍຫັ້ນ ມັນຈະມີສັນຍານໄວຟາຍ ມັນຈະມີສັນຍານໄວຟາຍຂອງຕຶກ ແຕ່ວ່າມັນຈະຕ້ອງໃຊ້ລະຫັດ ແລ້ວກະໃຊ້ຊື່ລັອກອິນເຂົ້າເນາະ ກໍຫຍຸ້ງຍາກສຳລັບຄົນລາວ. ສະນັ້ນແລ້ວຄົນທີ່ໃຊ້ໂທລະສັບປະເພດຫົວເຫວີຍ ຊຳຊຸງນີ້ ແລະ ໃຊ້ສັນຍານຂອງເບີຫຼັກ 5 ເບີລາວເທເລຄົມນີ້ຈະມີສັນຍານເນາະ. ແຕ່ຄືຂ້າພະເຈົ້າເມຍໃຊ້ໄອໂຟນ ແຕ່ວ່າສັນຍານອິນເຕີເນັດບໍ່ໄດ້ເນາະ ຢູ່ຫັ້ນເນາະ ໃຊ້ເບີຫຼັກ 9 ໃຊ້ອັນເບີຫຼັກ 9 ແລະ ເບີອິນເຕີເນັດ ແຕ່ວ່າສັນຍານບໍ່ຂຶ້ນເລີຍ. ຂອງຂ້າພະເຈົ້າໃຊ້ຊຳຊຸງ ແລະ ໃຊ້ເບີເນັດ ເບີຫຼັກ 5 ກະມັນກະຂຶ້ນ ກະພໍຫຼິ້ນ ຄັນວ່າຫຼິ້ນຢູທູບໄດ້ ກະສາມາດຕິດຕໍ່ຫາຍາດຕິພີ່ນ້ອງໄດ້ສະດວກສະບາຍເນາະ. ອັນນີ້ສຳລັບການຕຽມເຄື່ອງກ່ອນເກີດລູກເນາະ. ດຽວຊິເວົ້າຄລິບຕໍ່ໄປວ່າ ເວລາຕອນໄປຮອດໂຮງໝໍແລ້ວ ວ່າເຮົາຈະຕ້ອງເຮັດແນວໃດແດ່ເນາະ. ຕິດຕາມຊົມຄລິບຕໍ່ໄປເລີຍ.